ຢ່າເນັ້ນທີ່ວ່າຢູ່ກັບກາບດົນຈົນເກີນໄປເນາະ. ເຮົາຕ້ອງເວັ້ນຊ່ວງເນາະ ເຂົ້າມາເທຣດ ມີກຳໄລແລ້ວກໍພັກ ມີກຳໄລແລ້ວກໍພັກ. ຖ້າວ່າເຮົາຢູ່ກັບມັນດົນທຸກຄົນເນາະ ຈະເຮັດໃຫ້ເຮົານີ້ ໂອ້ ຕາລາຍເນາະ ວິເຄາະກາບນີ້ບໍ່ໄດ້ປະສິດທິພາບເນາະ. ໂອເຄ ມາເລີ່ມວິເຄາະກາບນຳກັນເລີຍທຸກຄົນເນາະ. ແນ່ນອນເນາະ ທຸກໆເທື່ອກ່ອນທີ່ວ່າເຮົາຈະເຂົ້າເທຣດເນາະ ເຮົາກໍຕ້ອງສັງເກດເບິ່ງກຣາຟໃນຊ່ວງນີ້ກ່ອນເນາະ ວ່າມັນເປັນເທຣນຂາຂຶ້ນບໍ່ ເທຣນຂາລົງ ຫຼືວ່າມັນເປັນໄຊເວເນາະ ແລະ ເຮົາຈະໃຊ້ເທັກນິກຕົວໃດເນາະ ທີ່ວ່າຈະເອົາມານຳໃຊ້ ເພື່ອທີ່ຈະສ້າງກຳໄລໄດ້ໃນຮອບນີ້ທຸກຄົນເນາະ. ໂອເຄ ມາ ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ. ໂອເຄທຸກຄົນເນາະ ມາ ສຳລັບຮອບນີ້ກະດຽວຂ້ອຍຈະເທຣດກຣາຟຂອງບິດຄອຍນີ້ແຫຼະເນາະ. ເທຣດກຣາຟຂອງບິດຄອຍນີ້ແຫຼະເນາະ. ມັນເປັນຫຼຽນທີ່ມີລາຄາສູງເນາະ ອາດຈະບໍ່ສະວິງທຸກຄົນເນາະ. ໂອເຄ ສຳລັບເທັກນິກເນາະທຸກຄົນເນາະ ທີ່ຂ້ອຍໄດ້ນຳໃຊ້ເລື້ອຍໆເນາະ ນຳໃຊ້ເລື້ອຍໆເນາະ ກະຈະເປັນເນັດວອລຸ່ມນີ້ເນາະທຸກຄົນເນາະ. ເນັດວອລຸ່ມນີ້ກະນຳໃຊ້ມາດົນເນາະ ແລ້ວກະສາມາດສ້າງກຳໄລໄດ້ເນາະ. ແຕ່ສັງເກດເບິ່ງເນາະ ສຳລັບຊ່ວງນີ້ເນາະ ເນັດວອລຸ່ມນີ້ບໍ່ຄ່ອຍໄດ້ຜົນເນາະ ເພາະວ່າມັນບໍ່ເປັນແທ່ງທຽນສະຫຼັບປານໃດເນາະ. ມັນລົງມາສີແດງເນາະ ຂຶ້ນຂຽວຫຼາຍໄມ້ ລົງມາແດງ ແລ້ວກະຂຶ້ນຂຽວຫຼາຍໄມ້ເນາະ. ຖ້າວ່າມັນສະຫຼັບຊົງໄຊເວເນາະ ເນັດວອລຸ່ມມັນຈະໃຊ້ໄດ້ຜົນເນາະ ແຕ່ວ່າຕອນນີ້ນີ້ບໍ່ຄ່ອຍສະຫຼັບປານໃດເນາະ. ຖ້າงั้ນກໍເບິ່ງຈາກແຮງຊື້ແຮງຂາຍເນາະ ຂອງແທ່ງທຽນໄປນຳເນາະ ເບິ່ງຈາກການເຄື່ອນທີ່ຂອງແທ່ງທຽນໃນຕອນທ້າຍເນາະ. ໂອເຄທຸກຄົນເນາະ ມາ ດຽວຂ້ອຍຈະມາເລີ່ມເລີຍເນາະ ອໍເດີແລກເນາະ. ສຳລັບມື້ນີ້ເນາະ ຂ້ອຍຈະໄປອໍເດີລະ 10 ຫຼຽນເດີທຸກຄົນເດີເນາະ. ຕົ້ນທຶນ600ເນາະ ເອົາອອກມາ600ເນາະ ເງິນຢູ່ໃນກະເປົາກໍຍັງມີເນາະ. ໂອເຄ ມາເລີ່ມວິເຄາະເລີຍເນາະ. ໂອ້ ອໍເດີນີ້ທຸກຄົນເນາະ ຂ້ອຍຂາຍເດີ ອໍເດີນີ້ຂາຍເດີ. ລອງເບິ່ງເນາະ ລອງເບິ່ງ ອໍເດີນີ້ເອີ້ນຊາເດີ. ທີ່ຈິງແລ້ວວ່າຊິອໍເດີຕໍ່ໄປເນາະ ອໍເດີແລກ ອໍເດີນີ້ນີ້ຂຶ້ນມາສູງເນາະ ດຽວລອງຂາຍລອງເບິ່ງເດີເນາະ ລອງຂາຍລອງເບິ່ງ. ແຕ່ວ່າທຸກຄົນເນາະ ເຮົາສັງເກດເບິ່ງເດີ ຖ້າວ່າແທ່ງທຽນມັນຍັງເຄື່ອນທີ່ຂຶ້ນໄປເລື້ອຍໆໃນຕອນທ້າຍເນາະ ຍັງມີແຮງຊື້ຜັກດັນລາຄາຂຶ້ນໄປນີ້ ມີໂອກາດທີ່ມັນຈະຂຶ້ນໄປຕໍ່ທຸກຄົນເນາະ ມີໂອກາດທີ່ມັນຈະຂຶ້ນໄປຕໍ່ໄດ້ເນາະ. ແຕ່ວ່າອໍເດີນີ້ກະຂາຍລົງມາເນາະ ແຕ່ວ່າກະຊິມເບິ່ງກ່ອນເນາະ ຊິມເບິ່ງກ່ອນເນາະ. ໂອເຄ ບໍ່ເປັນຫຍັງເນາະ ອໍເດີແລກບໍ່ລົງມາທຸກຄົນເນາະ ບໍ່ລົງມາ ສະແດງວ່າ ໂອ້ ມັນຂຶ້ນມາກະຍັງບໍ່ຈຳຄັກທຸກຄົນເນາະ. ໂອເຄ ມາທຸກຄົນເນາະ ຂຶ້ນມາສູງແລ້ວເນາະ ຕາມທີ່ໄດ້ເວົ້າທຸກຄົນເນາະ ຖ້າວ່າແທ່ງທຽນມັນຂຶ້ນມາແລ້ວສູງເນາະ ຫ່າງອອກຈາກສອງເສັ້ນໂຕນີ້ ມັນຈະກັບລົງມາເນາະ. ໂອເຄ ໄປ 20 ຫຼຽນເນາະ ອໍເດີນີ້ ໄປ 20 ຫຼຽນເນາະ ວິນຢູ່ເດີ ປ່ຽນໄອ ໂອເຄ ອໍເດີນີ້ຂ້ອຍຂາຍເດີ ມາ ຂ້ອຍຕາມຂາຍອີກທຸກຄົນເນາະ ຂ້ອຍຕາມຂາຍອີກເດີເນາະ. ດຽວລອງເບິ່ງກ່ອນເນາະ ວ່າມັນຈະພັກໂຕໃນອໍເດີໃດທຸກຄົນເນາະ ວ່າມັນຈະພັກໂຕລົງມາແດງໃນອໍເດີໃດ ເພາະວ່າຫຍັງເນາະ ມັນຂຶ້ນຂຽວໄປຫຼາຍໄມ້ແລ້ວທຸກຄົນເນາະ ຂຶ້ນຂຽວໄປຫຼາຍໄມ້ແລ້ວເນາະ ແຖມມັນຂຶ້ນມາສູງແລ້ວເນາະ ແຕ່ຍັງບໍ່ໝັ້ນໃຈເທື່ອເນາະ ວ່າມັນຈະເປັນອໍເດີພັກໂຕເນາະ ໃນອໍເດີໃດທຸກຄົນເນາະ. ໂອເຄ ງາມຫຼາຍ ຂຶ້ນໄປຫຼາຍໄມ້ລະ ມັນຕ້ອງພັກໂຕທຸກຄົນ ມັນຊິຂຶ້ນຂຽວ ຂຽວ ຂຽວ ຂຽວຢ່າງດຽວບໍ່ໄດ້ເນາະ. ນິ່ງໄວ້ກ່ອນລູກ ໂອເຄ ວິນໄປເນາະ ອໍເດີນີ້ວິນໄປທຸກຄົນເນາະ. ການເດີນເງິນຂອງຂ້ອຍກະຕາມທີ່ທຸກຄົນເຫັນເລີຍເນາະ ໄປ 10 ຫຼຽນພາດເນາະ ຂ້ອຍຈະຄູນເງິນເປັນ 20 ຫຼຽນທຸກຄົນເນາະ. ຖ້າວ່າມີງົບນ້ອຍທຸກຄົນກະໄປ 1 ຫຼຽນເນາະ ເສຍ 1 ຫຼຽນທຸກຄົນກະຄູນໄປ 2 ຫຼຽນເນາະ ເສຍ 2 ຫຼຽນຄູນເປັນ 4 ຫຼຽນເນາະ ເຮັດແບບນັ້ນເນາະ ຈັ່ງມີກຳໄລເນາະ. ໂອເຄ ປັບເງິນເນາະ 10 ຫຼຽນຄືເກົ່າເນາະ. ອໍເດີນີ້ທຸກຄົນເນາະ ຕາມຊື້ບາດໜຶ່ງເດີ ບາດນີ້ເດີ ຂໍຕາມຊື້ບາດໜຶ່ງ. ອໍເດີນີ້ສ່ຽງຢູ່ເນາະ ສ່ຽງຢູ່ ສ່ຽງຢູ່ເນາະ ແຕ່ວ່າເປັນຫຍັງຄືຕາມຊື້ທຸກຄົນເນາະ ເປັນຫຍັງຄືຕາມຊື້ ຖ້າວ່າເນາະ ມັນເປັນຂຽວມາຫຼາຍໆໄມ້ເນາະ ຂຽວມາຫຼາຍໆໄມ້ລະ ເກີດມາສອງແດງແບບນີ້ເດີທຸກຄົນເດີ ໃຫ້ຈື່ໄວ້ເລີຍເນາະ ມັນຈະຂຶ້ນຂຽວຕໍ່ເນາະ ຕາມປະສົບການທີ່ຜ່ານມາໄດ໋ເນາະ. ແຕ່ບໍ່ຮູ້ວ່າຕອນນີ້ມັນຍັງເປັນຄືປະສົບການທີ່ຜ່ານມາບໍ່ເນາະ. ຂ້ອຍກະພະຍາຍາມທີ່ຈະຈັບຈຸດມາເລື້ອຍໆເນາະ ມັນມັກເປັນລັກສະນະແບບນັ້ນເນາະ ເປັນລັກສະນະແບບນັ້ນເນາະ. ໂອເຄ ວິນ ຖ້າວ່າຂຽວມາຫຼາຍໆໄມ້ ຄືໂຕນີ້ຄືກັນ ເຫັນບໍ່ເນາະ ຂຽວມາປະມານຫົກໄມ້ຕິດເນາະ ແລະ ແດງລົງມາສອງແທ່ງເນາະ ແລະ ແທ່ງນີ້ມັນຈະຂຶ້ນຂຽວ ເຫັນບໍ່ທຸກຄົນເນາະ. ແທ່ງນີ້ມັນຈະຂຶ້ນຂຽວເນາະ. ໂອເຄ ໄປຕໍ່ ໄປຕໍ່ 10 ຫຼຽນຄືເກົ່າເດີ 10 ຫຼຽນຄືເກົ່າ ເພາະວ່າຮອບນີ້ເຮົາກະຕັ້ງເປົ້າບໍ່ໄດ້ສູງຈົນເກີນໄປເນາະ ເອົາກຳໄລພຽງແຕ່50 ຫຼຽນເທົ່ານັ້ນເນາະ. ອໍເດີນີ້ທຸກຄົນ ຂາຍບາດໜຶ່ງເດີ ຂາຍບາດໜຶ່ງເນາະ. ອໍເດີນີ້ເປັນແທ່ງທຽນຂຽວທີ່ວ່ານ້ອຍເນາະ ຍັງກາຣັນຕີວ່າມັນຈະລົງມາແດງບໍ່ໄດ້ເນາະ ແຕ່ສາເຫດທີ່ວ່າກົດຂາຍ ອຸ້ຍ ເຫັນມັນນິ່ງຫັ້ນນະທຸກຄົນເນາະ ເຫັນມັນນິ່ງເນາະ ຄິດວ່າມັນຈະສະຫຼັບລົງມາໄດ້ເນາະ ສອງແດງແລ້ວກໍສອງຂຽວ ແຕ່ວ່າເສັ້ນສີສົ້ມໂຕນີ້ທຸກຄົນເນາະ ເຫັນບໍ່? ເສັ້ນສີສົ້ມໂຕນີ້ຕັດຂຶ້ນໄປເນາະ ມີໂອກາດຂຶ້ນໄປຕໍ່ເນາະ ມີໂອກາດຂຶ້ນໄປຕໍ່ເນາະ ແຕ່ວ່າຂຶ້ນໄປສູງກໍໄດ້ເນາະ ລົງມາໄດ້ບໍ່? ລົງມາໄດ້ບໍ່? ລົງມາໄດ້ບໍ່ເນາະ? ໂອ້ ໜ້າຈະບໍ່ໄດ້ທຸກຄົນເນາະ. ໂອເຄ ປິດເປັນຂຽວໄປທຸກຄົນເນາະ ສຳລັບອໍເດີນີ້ເນາະ. ໂອເຄ ບໍ່ເປັນຫຍັງ ມັນກະແນ່ນອນທຸກຄົນເນາະ ຍັງເປັນຂາຂຶ້ນເດ້ເນາະ ຍັງເປັນຂາຂຶ້ນ ມີໂອກາດທີ່ຈະຂຶ້ນໄປຕໍ່ອີກໄດ້ເນາະ. ໂອເຄ ບິດຄອຍກະລາຄາຂຶ້ນໄປສູງຢູ່ໄດ໋ເນາະ ບິດຄອຍເນາະ ຈາກຕອນນັ້ນລາຄາ 70,000 80,000 ທຸກຄົນເນາະ ຕອນນີ້ກະກັບຂຶ້ນມາຮອດແສນເນາະ. ໂອເຄ ປັບເງິນເນາະ ອໍເດີນີ້ ມາທຸກຄົນເນາະ ຕາມຂາຍອີກບາດໜຶ່ງ ຂາຍອີກກ່ອນເນາະ ຂາຍອີກກ່ອນ. ອໍເດີນີ້ເນາະ ເປັນຫຍັງຄືຕາມຂາຍທຸກຄົນເນາະ? ອໍເດີນີ້ນີ້ ທີ່ຈິງແລ້ວເນາະ ຖ້າວ່າມັນເປັນຂາຂຶ້ນເນາະ ເນັດວໍລຸ່ມຊີ້ລົງເນາະ ອຸ້ຍ ສວນເນັດວໍລຸ່ມໄປເດີ ອໍເດີນີ້ເດີເນາະ ເສັ້ນເນັດວໍລຸ່ມຊີ້ລົງມາເນາະ ແຕ່ຂ້ອຍຍັງຂາຍຕາມເນາະ. ສາເຫດທີ່ວ່າກົດຂາຍ ໂອ້ໂຫ ທຸກຄົນເນາະ ຂ້ອຍຄິດວ່າມັນຈະລົງມາສອງແດງຄືໂຕນີ້ເນາະ ເຫັນບໍ່? ແດງມາໜຶ່ງເນາະ ມັນຈະລົງມາສອງແດງ ໂອ້ໂຫ ມັນຂຶ້ນຂຽວເນາະ. ອຸ້ຍ ເສັ້ນໂຕນີ້ຕັດຂຶ້ນໄປທຸກຄົນເນາະ. ໂອ້ ບິດຄອຍພຸ່ງເລີຍທຸກຄົນເນາະ ບິດຄອຍພຸ່ງເລີຍເນາະ. ພາດໄປສອງໄມ້ເນາະ. ໂອເຄ ບໍ່ເປັນຫຍັງ ດຽວຊູມເບິ່ງກຣາຟຍ້ອນຫຼັງເນາະ. ໂອເຄ ກັບໂຕຂຶ້ນໄປເນາະ ກັບໂຕຂຶ້ນໄປ. ມາ ປັບເງິນເນາະ ອໍເດີທີສາມເນາະ ໄປ 10 ຫຼຽນ ເສຍໄປ 20 ຫຼຽນເນາະ ອໍເດີນີ້ 40 ເນາະ. ໂອເຄ 40 ຫຼຽນເນາະທຸກຄົນເນາະ. ມາທຸກຄົນເນາະ ຖ້າວ່າມັນເປັນແດງນ້ອຍແບບນີ້ ຕາມຂາຍອີກບາດໜຶ່ງມາ ຕາມຂາຍເນາະ ໃນໂຊນທີ່ມັນເປັນເທຣນຂາຂຶ້ນທຸກຄົນເນາະ ສວນເທຣນເນາະ. ຕອນນີ້ນີ້ກຳລັງສວນເທຣນທຸກຄົນເນາະ ກຳລັງສວນເທຣນຢູ່ເດີ. ມີຄວາມສ່ຽງຢູ່ເນາະ ຖ້າວ່າຈຸດທີ່ເສັ້ນໂຕນີ້ທຸກຄົນເນາະ ເສັ້ນໂຕນີ້ຫາກະຕັດກັນຂຶ້ນໄປນີ້ ເຮົາຕາມຂາຍນີ້ ຢ້ານວ່າສ່ຽງເນາະ. ເພາະວ່າຫຍັງເນາະ ມັນບົ່ງບອກວ່າມັນຈະເປັນເທຣນຂາຂຶ້ນເນາະ ແຕ່ວ່າມັນຂຶ້ນມາສູງເນາະ ມັນເປັນແທ່ງທຽນຂຽວທີ່ຂຶ້ນມາສູງຫຼາຍເນາະ ຂ້ອຍເລີຍ ໂອ້ ມັກຂາຍເນາະ. ໂອ້ຍ ແດງໄດ້ບໍ່ລູກ ແດງນ້ອຍ. ໂອ້ ປິດຂຽວເສີຍເນາະ. ໂອ້ ທຸກຄົນເນາະ ສວນເທຣນໄປສາມໄມ້ ເຫັນບໍ່? ຕາມຂາຍໄປສາມໄມ້ເນາະ ພາດໄປ. ໂອ້ຍ ບໍ່ເປັນຫຍັງທຸກຄົນເນາະ ບໍ່ເປັນຫຍັງ ເພາະວ່າຂ້ອຍໄດ້ກຽມງົບມາແລ້ວເນາະ ວ່າຂ້ອຍຈະຄູນເງິນເດີທຸກຄົນເດີເນາະ. ໃຜທີ່ຢາກຕາມນີ້ ໂອ້ ແນະນຳໃຫ້ຕາມໄມ້ໝັ້ນໃຈທຸກຄົນເນາະ ຄູນເງິນຕາມບໍ່ໄດ້ເດ້ເນາະ. ໂອເຄ ອໍເດີນີ້ມາທຸກຄົນເນາະ ຕາມຊື້ເດີ ບາດນີ້ເດີ ຕາມຊື້ເດີ. ດຽວເບິ່ງເດີເນາະ ອໍເດີນີ້ນີ້ຕາມຊື້ລະ ເພາະວ່າຫຍັງເນາະ ເຮົາຂາຍໄປສາມໄມ້ແລ້ວບໍ່ວິນເນາະ ເຮົາສວນເທຣນໄປສາມໄມ້ແລ້ວເນາະ. ຖ້າວ່າຮອດສາມໄມ້ລະ ຍອມຄືກັນທຸກຄົນເນາະ. ມາລຸ້ນເບິ່ງນຳກັນເນາະ. ໂອ້ ເສຍດາຍເນາະ ເປັນເທຣນຂາຂຶ້ນທຸກຄົນເນາະ ເປັນເທຣນຂາຂຶ້ນແບບຊັດເຈນເນາະ ແຕ່ວ່າຂ້ອຍເລືອກທີ່ຈະຕາມຂາຍເນາະ ເຮັດໃຫ້ເສຍໄປ. ອໍເດີນີ້ລອງຕາມຊື້ເບິ່ງເດີເນາະ ລອງຕາມຊື້ເບິ່ງ ຂຶ້ນໄດ້ບໍ່? ໂອເຄ ຂຽວ ຂຽວ ໂອເຄ. ທຸກຄົນເນາະ ເຫັນບໍ່ເນາະ? ຖ້າວ່າເຮົາບໍ່ຕາມຂາຍໃນຕອນທຳອິດນີ້ ໜ້າຈະບໍ່ພາດຫຼາຍໄມ້ເນາະ ພາດໄປສາມໄມ້ ທັງທີ່ມັນເປັນເທຣນຂາຂຶ້ນທຸກຄົນເນາະ. ເສັ້ນໂຕນີ້ນີ້ໃຫ້ທຸກຄົນສັງເກດເບິ່ງດີໆເດີເນາະ ຖ້າວ່າເສັ້ນສີສົ້ມຕັດຂຶ້ນໄປມັນຈະເປັນຂຽວເນາະ ແຕ່ເສັ້ນສີສົ້ມຕັດລົງມາມັນຈະເປັນແດງຫຼາຍທຸກຄົນເນາະ ເຫັນບໍ່? ສັງເກດເບິ່ງໂລດເນາະ ຖ້າວ່າມັນຕັດຂຶ້ນປຶບເນາະ ມັນຈະເປັນເທຣນຂາຂຶ້ນ ເປັນລັກສະນະແບບນັ້ນເນາະ. ອໍເດີນີ້ຜ່ານກ່ອນເດີທຸກຄົນເດີ ຜ່ານກ່ອນ ລໍຖ້າແປັບໜຶ່ງເນາະ ດຽວລໍຈັງຫວະກ່ອນນະ ບໍ່ຈຳເປັນຕ້ອງອອກທຸກໄມ້ທຸກຄົນເນາະ ເຫັນບໍ່ເນາະ? ໂອເຄ ດຽວມາເບິ່ງກ່ອນ ຖ້າວ່າມີງົບນ້ອຍນີ້ ໂອເຄ ໄມ້ທີ່ ໂອ້ ໄມ້ນີ້ເນາະ ເຮົາວິເຄາະແລ້ວ ມີອັດຕາການຊະນະສູງເນາະ ເຮົາໝັ້ນໃຈເນາະ ເຮົາຈັ່ງອອກໄປກໍໄດ້ເນາະ. ເຫັນບໍ່ທຸກຄົນ ອໍເດີນີ້ກໍຂຶ້ນຂຽວອີກເນາະ. ຖ້າວ່ານັບເບິ່ງຍ້ອນຫຼັງເດີທຸກຄົນເດີເນາະ ອໍເດີນີ້ເປັນຂຽວໜຶ່ງເນາະ ຂຽວສອງ ຂຽວສາມ ຂຽວສີ່ເນາະ ຂຽວຫ້າໄມ້ ຂຽວຫົກໄມ້ຕິດທຸກຄົນເນາະ. ພຽງແຕ່ລົງມາແດງອໍເດີນີ້ເນາະ ກະຫັ້ນກະຂຽວ ອໍເດີນີ້ກະຂຽວ ຂຽວ ຂຽວຢ່າງດຽວເລີຍເນາະ ຂຽວເນາະທຸກຄົນເນາະ ເປັນຂາຂຶ້ນເນາະ. ຕາມຊື້ຂຶ້ນໄປກະມີອັດຕາການຊະນະສູງກວ່າເນາະ ຕາມຂາຍກະຕ້ອງໄດ້ຄູນເງິນຈັ່ງຊີ້ແຫຼະເນາະ. ຖ້າວ່າຄູນເງິນ ຄູນເງິນໄປ ຂາຍຢ່າງດຽວກະເຫັນບໍ່ ມັນຂຶ້ນຂຽວຕໍ່ອີກເນາະ. ໂອເຄ ມາ ໄປ 10 ຫຼຽນຄືເກົ່າເນາະ. ມາທຸກຄົນເນາະ ອໍເດີນີ້ຂ້ອຍຈະຕາມຊື້ອີກໄມ້ ມາ ລອງຕາມຊື້ເບິ່ງກ່ອນທຸກຄົນເນາະ ລອງຕາມຊື້ເບິ່ງກ່ອນເນາະ. ຮູ້ສຶກວ່າແຮງຊື້ຍັງຫຼາຍເນາະ ແຮງຊື້ຍັງຫຼາຍຢູ່ເດີ ອໍເດີນີ້ຕາມຊື້ເນາະ. ມາລຸ້ນເບິ່ງນຳກັນວ່າມັນຈະທະລຸຂຶ້ນໄປໄດ້ບໍ່ເນາະ. ຕອນນີ້ຍັງນິ່ງຢູ່ເນາະ ຍັງນິ່ງຢູ່. ໂອເຄ ໂອເຄ ໂອ້ ຍັງອີກໜ້ອຍໜຶ່ງເນາະ ອີກໜ້ອຍໜຶ່ງເນາະ ຈຸດນີ້ເນາະ ຈຸດທີ່ມັນມີໄສ້ທຽນຕົວນີ້ທຸກຄົນເນາະ. ຖ້າວ່າມັນຂຶ້ນມາປຶບນີ້ ມີໂອກາດທີ່ຈະດີດລົງບາດດຽວເນາະ ແຕ່ຖ້າວ່າມັນບໍ່ຈຳນີ້ກະ ໂອ້ໂຫ ຂຽວໄດ້ບໍ່? ເຫັນບໍ່ທຸກຄົນເນາະ ດີດລົງມາອີ່ຫຼີເນາະ ເພາະວ່າມັນຂຶ້ນມາໃກ້ຈຸດນີ້ເນາະ. ໂອ້ໂຫ ຂຶ້ນສູງແທ້ ປາ ທຸກຄົນເນາະ ຂຶ້ນສູງແທ້ເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ຖ້າວ່າມັນຂຶ້ນສູງແບບນີ້ນີ້ ຕາມທີ່ຂ້ອຍໄດ້ເວົ້າທຸກຄົນເນາະ ຂ້ອຍມັກຂາຍເນາະ. ແຕ່ມາທຸກຄົນເນາະ ປັບເງິນເດີ ເປັນ 20 ຫຼຽນເນາະ ອໍເດີນີ້ ອໍເດີນີ້ມາທຸກຄົນເນາະ. ດຽວຂ້ອຍຈະລອງຕາມຊື້ເດີ ຕາມຊື້ໄປບາດໜຶ່ງເນາະ ຕາມຊື້ໄປບາດໜຶ່ງເນາະ. ລອງເບິ່ງທຸກຄົນເນາະ ມັນເປັນແບບແທ່ງທຽນຍາວຂຶ້ນໄປເລີຍເດີເນາະ ແທ່ງທຽນຍາວຂຶ້ນໄປເລີຍເນາະ. ອໍເດີນີ້ ຖ້າວ່າມັນປິດເຕັມເດີທຸກຄົນເດີເນາະ ຖ້າວ່າແທ່ງທຽນຂຽວຕົວນີ້ມັນຂຶ້ນຍາວລະ ມັນປິດເຕັມນີ້ ມີໂອກາດລົງມາແດງເນາະ ແຕ່ວ່າຕົວນີ້ມັນຈົ່ງໄສ້ໄວ້ເນາະ ມີໂອກາດທີ່ຈະຂຶ້ນໄປເກັບເອົາໄສ້ມັນໄດ້ເນາະ. ນິ່ງໄວ້ກ່ອນລູກ ຂຽວໄວ້ກ່ອນ ຢ່າຟ້າວລົງມາ ຂຽວໄວ້ກ່ອນ. ເອົາ ລຽບຮ້ອຍເລີຍ ໂອເຄ ກັບຂຶ້ນໄປ ສາມ ສອງ ໜຶ່ງ ໂອເຄ ໂອເຄ ວິນເນາະທຸກຄົນເນາະ ວິນ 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 ວິນເນາະ ວິນ ວິນ. ຖ້າວ່າມັນບໍ່ຈົ່ງໄສ້ໄວ້ທຸກຄົນເນາະ ມັນປິດເຕັມນີ້ ມີໂອກາດທີ່ຈະລົງມາແດງເນາະແທ່ງນີ້ ແຕ່ວ່າມັນຈົ່ງໄສ້ໄວ້ເນາະ ກໍເລີຍມີໂອກາດທີ່ຈະປິດຂຽວໃຫ້ເຮົາໄດ້ເນາະ. ໂອເຄ ຂຶ້ນໄປຕໍ່ຢູ່ທຸກຄົນເນາະ ບິດຄອຍຕອນນີ້ຊິຂຶ້ນໄປຮອດຈັກ 150,000 ບໍ່ເນາະ. ໂອເຄ ອໍເດີນີ້ທຸກຄົນເນາະ ຕາມຂາຍເດີ ບາດນີ້ເດີ ຂາຍ ຂາຍ ຂາຍເດີ ຂາຍ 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 ຂາຍ. ອໍເດີນີ້ກ້ຳກຶ່ງຢູ່ເນາະ ແຕ່ວ່າເປັນຫຍັງຄືຂາຍເນາະ ມັນມີໄສ້ທຽນມາຫຼາຍໄສ້ແລ້ວເນາະ ແລະ ໂຕນີ້ກະເຫັນບໍ່ທຸກຄົນເນາະ ແຮງຂາຍຜັກດັນລົງມາເນາະ ໂຕນີ້ແຮງຂາຍຜັກດັນລົງມາຄືກັນ ໂຕນີ້ກະຜັກດັນລົງມາເນາະ. ມາເບິ່ງນຳກັນວ່າອໍເດີນີ້ມັນຈະລົງມາໄດ້ບໍ່ເນາະ. ສາມແທ່ງທຽນຂຽວແລ້ວເນາະ ທີ່ວ່າມີໄສ້ເນາະ ລົງມາໄດ້ບໍ່ ຫຼືວ່າຈະຂຶ້ນໄປຕໍ່ເນາະ. ໂອ້ ຍັງຂຶ້ນໄປຕໍ່ໄດ້ເສຍເນາະ ຈັ່ງໃດ ນິ່ງແທ້. ໂອ້ ທຸກຄົນເນາະ ບໍ່ລົງມາເນາະ ຕາມຊື້ນີ້ດີທີ່ສຸດລະທຸກຄົນເນາະ ຕາມຊື້ນີ້ດີທີ່ສຸດເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ເຫັນບໍ່ເນາະ ຖ້າວ່າເປັນຂາຂຶ້ນເນາະ ຖ້າວ່າສອງເສັ້ນໂຕນີ້ຂະໜານກັນເດີທຸກຄົນເດີເນາະ ສອງເສັ້ນ moving ຂະໜານກັນ ແລະ ມັນບໍ່ຫ່າງອອກຈາກກັນເດີທຸກຄົນເດີ ໃຫ້ເຮົາຕາມຊື້ເນາະ. ຖ້າວ່າມັນຫ່າງອອກຈາກກັນນີ້ ເຮົາຕາມຂາຍໄດ້ເນາະ. ມາທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຕາມຊື້ອີກ ມາຕາມຊື້ເດີບາດນີ້ເດີ. ເມື່ອກີ້ນີ້ຂາຍເນາະ ແຕ່ວ່າຕາມຊື້ລະ ສາເຫດທີ່ວ່າຕາມຊື້ເດີທຸກຄົນເດີເນາະ ເພາະວ່າທີ່ຜ່ານມາໂຕນີ້ກະລົງມາແດງເນາະ ເຫັນບໍ່ ລົງມາແດງແລ້ວມັນຈະຂຶ້ນຂຽວອີກ ແລ້ວກະແດງ ແລ້ວກະຂຶ້ນຂຽວອີກ ແດງ ແລ້ວກະຂຶ້ນຂຽວອີກເນາະ. ຖ້າວ່າມັນເປັນຂາຂຶ້ນນະທຸກຄົນເນາະ ຖ້າວ່າມັນເປັນຂາຂຶ້ນນີ້ແດງມາໜຶ່ງ ມັນຈະຂຶ້ນຂຽວຕໍ່ເນາະ. ຖ້າວ່າມັນເປັນຂາລົງ ເຫັນບໍ່ທຸກຄົນ ຂຽວມາແທ່ງໜຶ່ງ ມັນຈະລົງແດງຕໍ່ເນາະ. ເຂົາເອີ້ນວ່າມັນເປັນແທ່ງພັກໂຕ ແລ້ວມັນຈະຂຶ້ນຕໍ່ເນາະ ພັກໂຕແລ້ວຂຶ້ນຕໍ່ໄປເລື້ອຍໆ ທຸກຄົນເນາະ ມັນຈະເປັນລັກສະນະແບບນັ້ນເນາະ. ພັກໂຕແລ້ວຂຶ້ນຕໍ່ເນາະ. ໂອເຄ ກະໄດ້ຢູ່ ໄດ້ຢູ່ເນາະ ເຮັດແບບຊິວໆ ທຸກຄົນເນາະ ຊິວໆ ນະ ເພາະວ່າ ການໃຊ້ນີ້ແມ່ນເສັ້ນ SMA 5 ກັບເສັ້ນ SMA 10 ບໍ່? ແມ່ນເນາະ ແຕ່ວ່າເຂົ້າມາແລ້ວໃຫ້ທຸກຄົນພິມຄົ້ນຫາເລີຍເນາະ ເຫັນບໍ່? Moving Average Double ໂຕນີ້ເນາະ ບໍ່ໄດ້ຕັ້ງຄ່າອີ່ຫຍັງເນາະ ກົດແລ້ວກະມັນກະອອກມາເລີຍເນາະ. ແລ້ວກະນຳ ກ່ອນອາຈານໄດ້ກຳໄລແລ້ວ. ໂອເຄ ຂ້ອຍເອງກະຮອດເປົ້າແລ້ວບໍ່ນີ້ເນາະ. ພັກກ່ອນ ພັກກ່ອນ. ໂອ້ໂຫ ພໍດີເລີຍນະ ພໍດີເລີຍ 200 ຫຼຽນເນາະ ເຫັນບໍ່ເນາະ ເປະເລີຍເນາະ. ໂອເຄ ມີກຳໄລແລ້ວກະພັກເນາະທຸກຄົນເນາະ ຢ່າໂລບຫຼາຍຄືທີ່ຂ້ອຍວ່າເນາະ ໂລບຫຼາຍເສຍໄດ້ເນາະ. ເອົາມື້ລະ 200 ຫຼຽນ ມື້ລະ 200 ຫຼຽນ ໂອເຄລະ ສຳລັບຂ້ອຍເດ້. ໂອເຄທຸກຄົນເນາະ ໂອ້ ຍັງມີທີມງານເຂົ້າມາເສີຍເນາະ. ກະດຽວຂ້ອຍຈະອະທິບາຍເນາະທຸກຄົນເນາະ ຈຸດທີ່ທຸກຄົນຄວນເຂົ້າອໍເດີເນາະ ສຳລັບໃນການຕາມຊື້ ຫຼືວ່າຕາມຂາຍທຸກຄົນເນາະ ຕາມຊື້ ຫຼືວ່າຕາມຂາຍ. ອັນນີ້ສຳຄັນໄດ໋ເນາະ ສຳຄັນໄດ໋. ບາງຄົນນີ້ສວນເທຣນເນາະ ມັກທີ່ຈະເສຍ ຄືຂ້ອຍມື້ກີ້ນີ້ກະເຫັນບໍ່ ຕາມຂາຍໄປສາມໄມ້ເນາະ ມັນບໍ່ລົງມາແດງເລີຍເນາະ ຂ້ອຍກະເລີຍຕັດສິນໃຈທີ່ຈະຕາມຊື້ເນາະ. ຫຼັກໆທຸກຄົນເນາະ ຂ້ອຍກະນຳໃຊ້ເສັ້ນໂຕນີ້ແຫຼະເນາະ ສອງເສັ້ນໂຕນີ້ເລີຍເດີເນາະ ເພື່ອເປັນການເບິ່ງແນວໂນ້ມຂອງຕະຫຼາດເນາະ ສອງເສັ້ນໂຕນີ້ເດີເນາະ. ສຳລັບເສັ້ນ Net Volume ນີ້ ສຳລັບການນຳໃຊ້ເທຣດໃນຊ່ວງໄຊເວເນາະທຸກຄົນເນາະ ຊ່ວງໄຊເວມັນຈະມີອັດຕາການຊະນະສູງເນາະ. ແ ຕ່ວ່າຊ່ວງນີ້ນີ້ກາບມັນບໍ່ເປັນໄຊເວນີ້ ເຮົາເບິ່ງສອງເສັ້ນຕົວນີ້ເປັນຫຼັກເນາະ, ສອງເສັ້ນຕົວນີ້ເປັນຫຼັກ ແລະ ຈຸດທີ່ທຸກຄົນຄວນເຂົ້າຊື້ທຸກຄົນເນາະ ຖ້າວ່າເສັ້ນສີສົ້ມຕົວນີ້ເດີເນາະ ຕັດເສັ້ນສີຟ້າຂຶ້ນໄປນີ້ ໃຫ້ເຮົາຕາມຊື້ເລີຍເນາະ, ເຫັນບໍ່? ຈຸດນີ້ເລີຍເນາະ, ເສັ້ນມັນຕັດປຶບເນາະ ໃຫ້ເຮົາຕາມຊື້. ຍອມຮັບເລີຍວ່າຕ້ອງຂຽວມາຫຼາຍໄມ້ເນາະ, ຕ້ອງຂຽວຫຼາຍກວ່າແດງເນາະ, ຂຽວຫຼາຍກວ່າແດງ. ແລະ ຈຸດໃດທີ່ເຮົາຄວນທີ່ຈະຕາມຂາຍເນາະ, ຈຸດທີ່ໃດທີ່ວ່າເຮົາຄວນທີ່ຈະຕາມຂາຍເດີ, ຖ້າວ່າເຮົາຕາມຊື້ຂຶ້ນໄປເນາະ, ຕາມຊື້ຂຶ້ນໄປ ທຸກຄົນຕ້ອງສັງເກດເບິ່ງສອງເສັ້ນຕົວນີ້ເດີເນາະ, ຖ້າວ່າມັນຫ່າງອອກຈາກກັນເນາະ ແລະ ແທ່ງທຽນຕົວນີ້ຢູ່ສູງເນາະ, ຢູ່ສູງຈາກສອງເສັ້ນຕົວນີ້ ມັນຈະກັບລົງມາແດງອີກເນາະ. ຫຼັງຈາກທີ່ມັນກັບລົງມາເນາະ ເປັນແທ່ງທຽນທີ່ໃກ້ກັບເສັ້ນຕົວນີ້ ມັນຈະຂຶ້ນຕໍ່ອີກເນາະ, ຂຶ້ນຕໍ່ອີກເນາະ, ມັນຈະເປັນລັກສະນະແບບນັ້ນ. ເຫັນບໍ່? ຄືຕົວນີ້ເນາະ ໃກ້ແລ້ວກໍຍັງຂຶ້ນຕໍ່ເນາະ, ຂຶ້ນຕໍ່ ແລ້ວກໍມັນຈະດຶງລົງມາເນາະ, ມັນຈະດຶງລົງມາ ແລ້ວກໍມັນຈະຂຶ້ນຕໍ່ເນາະ. ຖ້າວ່າສອງເສັ້ນຕົວນີ້ມັນຂະໜານກັນໃກ້ໆແບບນີ້ເດີຄົນເດີເນາະ, ໃຫ້ເຮົາຕາມຊື້ກ່ອນເນາະ, ຢ່າຟ້າວຕາມຂາຍເດັດຂາດເນາະ. ຖ້າວ່າມັນຍັງຢູ່ໃກ້ກັນໄດ໋, ຖ້າວ່າມັນຕັດແລ້ວມັນຫ່າງອອກຈາກກັນນີ້ ເຮົາສາມາດທີ່ຈະສວນໄດ້ເນາະ, ສົມມຸດເນາະ ສວນມັນໄດ້ເນາະ. ຄືຈຸດນີ້ທຸກຄົນເນາະ ເຫັນບໍ່? ຈຸດນີ້ນີ້ ຖ້າວ່າເສັ້ນມັນຕັດປຶບເນາະ ມັນຈະລົງມາ ມັນເລີ່ມມີແດງເນາະ, ແຕ່ວ່າມັນຫ່າງອອກຈາກກັນເນາະ, ຫ່າງອອກຈາກກັນຫຼາຍນີ້ ມັນເລີ່ມມີຂຽວເຂົ້າມາແຊກເນາະ, ເລີ່ມມີຂຽວເຂົ້າມາແຊກເນາະ. ຖ້າວ່າເສັ້ນມັນຕິດແປະກັນເດີທຸກຄົນເດີເນາະ, ເສັ້ນມັນຕິດແປະກັນ ມັນຈະເປັນໄຊເວເນາະ, ຂຶ້ນຂຽວແດ່ ສະຫຼັບແດ່ເນາະ, ມັນຈະເປັນລັກສະນະແບບນັ້ນເນາະ. ສັງເກດເບິ່ງແນວໂນ້ມຂອງມັນເນາະ ຫຼັກໆ ທຸກຄົນເນາະ. ຕາມເທຣນເລີຍເນາະ, ເທຣດຕາມເທຣນມີກຳໄລເນາະ, ຕາມເທຣນມີກຳໄລ. ແທ່ງນີ້ກະຂຽວເນາະ ເຫັນບໍ່? ຂຽວ, ຕົວນີ້ກະຂຽວເນາະ, ຂຽວມາບັກຫຼາຍໆໄມ້ເນາະ. ຖ້າວ່າທຸກຄົນນັບເບິ່ງແທ່ງທຽນລໍຜົນເນາະ ຂຽວຈະຫຼາຍກວ່າແດງທຸກຄົນເນາະ. ຖ້າງານນີ້ເທຣດຕາມເທຣນທຸກຄົນເນາະ ດີທີ່ສຸດເນາະ, ດີທີ່ສຸດເລີຍແຫຼະເນາະ. ບິດຄອຍກະພຸ່ງຂຶ້ນໄປທຸກຄົນເນາະ, ຕອນນີ້ບິດຄອຍກະລາຄາຂຶ້ນໄປສູງເນາະ. ສຳລັບຫຼຽນຄຣິບໂຕເນາະທຸກຄົນເນາະ ກະລອງໄປສຶກສາເບິ່ງເນາະ. ຄືມັນ ຕົວຢ່າງຄືເຮົາຊື້ຄຳເກັບໄວ້ນີ້ແຫຼະທຸກຄົນເນາະ, ຖ້າວ່າເຮົາຊື້ເນາະ ລາຄາຕອນນີ້ນີ້ເນາະ ບິດຄອຍເນາະ, ຕົວຢ່າງໃຊ້ບິດຄອຍ ລາຄາມັນຢູ່ 100,000 ເນາະ, ອີກປີໜຶ່ງ 2 ປີ ລາຄາມັນຂຶ້ນໄປ 2-3 ແສນເນາະ ຈະໄດ້ກຳໄລຫຼາຍເນາະ. ແຕ່ວ່າກຳໄລເນີ້ຍ ມັນຢູ່ທີ່ຕົ້ນທຶນຂອງເຮົາເນາະ, ຕົ້ນທຶນຂອງເຮົາ ແລ້ວກະໄລ່ໃສ່ເປີເຊັນເນາະທຸກຄົນເນາະ, ໄລ່ໃສ່ເປີເຊັນ. ຕົວຢ່າງວ່າລົງທຶນໄປ 1,000 ຫຼຽນເນາະ, ເຮົາຊື້ບິດຄອຍ 1,000 ຫຼຽນ, ຖ້າວ່າມື້ນີ້ເນາະ ບິດຄອຍນີ້ເນາະ ລາຄາມັນຂຶ້ນເນາະ, ລາຄາມັນຂຶ້ນ 10% ສະແດງວ່າມື້ນີ້ເຮົາໄດ້ 100 ຫຼຽນເນາະ ຈາກທີ່ວ່າເຮົາລົງທຶນໄປເນາະ. ມື້ຕໍ່ມາມັນຈະບວກລົບ ບວກລົບຂຶ້ນໄປຫັ້ນແຫຼະເນາະ. ລອງໄປສຶກສາເບິ່ງທຸກຄົນເນາະ. ໂອເຄທຸກຄົນເນາະ, ສຳລັບຮອບນີ້ເນາະ ຂ້ອຍເອງກະປະມານນີ້ແຫຼະເນາະ, ເພາະວ່າບໍ່ຢາກໃຊ້ເວລາເທຣດດົນຈົນເກີນໄປທຸກຄົນເນາະ. ເຂົ້າມາເທຣດມີກຳໄລແລ້ວກະພັກເນາະ, ຕາມທີ່ໄດ້ເວົ້າເລີຍເນາະ. ເອົາກຳໄລມື້ລະ 200 ຫຼຽນເນາະ, ກຳໄລຕາມເປົ້າແລ້ວ. ອາຈານ ຂະໜາດເຮົາເຕີມຖອນຈາກ Binance ຂະໜາດເຮົາບໍ່ຢືນຢັນຕົວຕົນ ແມ່ນບໍ່ສາມາດຖອນໄດ້ແມ່ນບໍ່? ແມ່ນໆໆເນາະ, ເຮົາຕ້ອງໄດ້ທຳການຢືນຢັນຕົວຕົນຄັກແນ່ເນາະ ຫຼືວ່າ KYC ຫັ້ນແຫຼະເນາະ, ຈາກ BX Trade ເນາະທຸກຄົນເນາະ, ເຮົາກໍຕ້ອງໄດ້ຢືນຢັນເນາະ. ຕ້ອງຢືນຢັນຈັ່ງສາມາດຖອນພາຍນອກໄດ້ເນາະ, ແຕ່ວ່າເຮົາຖອນໄປນີ້ມັນຈະເສຍຄ່າທຳນຽມ 1 ຫຼຽນເນາະ, ບໍ່ຄຸ້ມຄ່າປານໃດເນາະ. ແຕ່ວ່າເຮົາເຕີມເຂົ້າມາຈາກ Binance ນີ້ຟຣີເນາະ, ຟຣີເນາະ, ບໍ່ເສຍຄ່າທຳນຽມເນາະ. Binance ກໍຕ້ອງໄດ້ທຳການສະໝັກເນາະ, ຢືນຢັນຕົວຕົນຄັກແນ່ເນາະ ແລະ ທຳການຊື້ຫຼຽນນີ້ກໍຕ້ອງເບິ່ງຮ້ານດີໆເນາະ, ຮ້ານທີ່ໜ້າໄວ້ໃຈເຮົາຈັ່ງຊື້ເນາະ, ຮ້ານທີ່ເຮົາເຄີຍຊື້ນຳເລື້ອຍໆຈັ່ງຊື້ເນາະ. ຖ້າວ່າຮ້ານທີ່ມີທຸລະກຳໜ້ອຍກໍບໍ່ຊື້ເນາະ, ກໍມີຄວາມສ່ຽງເນາະ. ໂອເຄທຸກຄົນເນາະ, ສຳລັບຮອບນີ້ເນາະ ເອົາໄວ້ເທົ່ານີ້ແຫຼະເນາະ, ກຳໄລແລ້ວເນາະ. ເອົາໄວ້ມື້ໜ້າເນາະ, ທຸກຄົນກໍພະຍາຍາມຈະຝຶກເທຣດຫຼາຍໆເນາະ, ຝຶກເທຣດເງິນທົດລອງຫຼາຍໆ ຢູ່ກັບກາບເນາະ. ແຕ່ວ່າເວລາເທຣດເງິນຈິງລະ ບໍ່ຕ້ອງຢູ່ດົນເນາະ, ຢູ່ໜ້ອຍດຽວກະພໍເນາະ, ມີກຳໄລແລ້ວກໍພັກທຸກຄົນເນາະ. ໂອເຄ ເວລາກໍຍັງເຫຼືອຫຼາຍ, ແຕ່ວ່າມື້ນີ້ເອົາປະມານນີ້ເນາະ, ເອົາໄວ້ມື້ອື່ນເດີທຸກຄົນເດີ, ໂມງເກົ່າໂມງເດີມເນາະ. ມື້ອື່ນເປັນມື້ວັນຈັນເນາະ, ກໍວາງແຜນເນາະ, ວັນຈັນຫາວັນອາທິດເນາະ, ເຮົາຈະໄດ້ກຳໄລມາເທົ່າໃດເນາະ, ເກັບເປັນອາທິດກ່ອນເນາະ. ຫຼັງຈາກໄດ້ອາທິດແລ້ວ ເຮົາກໍເກັບເປັນເດືອນ, ຫຼັງຈາກເກັບເປັນເດືອນແລ້ວ 2-3 ເດືອນ ຫຼືວ່າເປັນປີທຸກຄົນເນາະ, ການລົງທຶນເຮົາຄ່ອຍໆເກັບເອົາເນາະ, ມື້ລະ 1 ຫຼຽນເນາະ, ຜ່ານໄປເປັນເດືອນ ຜ່ານໄປເປັນປີ ກໍມີກຳໄລທຸກຄົນເນາະ, ມັນຕ້ອງຄ່ອຍໆເຕີບໂຕຂຶ້ນໄປເນາະ. ໂອເຄ ບາຍບາຍເດີທຸກຄົນເດີເນາະ. ທຸກໆການລົງທຶນມັນກະມີຄວາມສ່ຽງ, ໃຫ້ທຸກຄົນສຶກສາໃຫ້ມັນດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີ. ໂອເຄ ບາຍບາຍ.